ໄກ່ໂຕໜຶ່ງ ກະຮອກໂຕໜຶ່ງ. ເຮົານອນຢູ່ຫັ້ນນະ ກະແຕສອງ ເຮົາໄປນອນນະ ແລ້ວກໍມີນົກ ນົກເຂົາຂຽວອີກໂຕໜຶ່ງ. ມານົກຂົວພີ່ນ້ອງ ເມື່ອກີ້ນີ້ມາທາງຫຼັງ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ສະບາຍດີຕອນເຊົ້າໆ ພີ່ນ້ອງ. ມື້ນີ້ພາພີ່ນ້ອງອອກຫາຢູ່ຫາກິນຄືເກົ່າຕອນເຊົ້າມື້ນີ້. ຫຼັງຈາກຕື່ນຂຶ້ນມາກະໄດ້ພານເພິ່ນກະແຈກຢາຍກັນໄປ ກະເຫຼືອເຮົາຄືເກົ່າຢູ່ ໄປໄລ່ຫຼັງກັນ ພາກັນກິນກາຟົງກາເຟແລ້ວກະແຈກຢາຍກັນໄປ. ມື້ນີ້ຂ້ອຍເອງກໍຊິໄປຈອບຄົມໄຮ່ຄືເກົ່າ ກ່ອນຊິໄປມື້ວານນີ້ ເພາະວ່າໄປມື້ວານນີ້ມັນບໍ່ເຂົ້າຕອນແລງ. ຊິລອງໄປຕອນເຊົ້າບາດ ເບິ່ງວ່າມັນຊິເຂົ້າຢູ່ບໍ່ຕອນເຊົ້າ. ຖ້າມັນບໍ່ເຂົ້າຈັ່ງຄ່ອຍຍ້າຍໄປຫາຕໍ່ໄກ່. ແຕ່ວ່າຕອນນີ້ໄປເບິ່ງກ່ອນ ຕອນເຊົ້າ ແດດຍັງບໍ່ອອກຊ້ຳ ຕາເວັນຍັງບໍ່ເຫັນອອກມາຊ້ຳ. ໄປລອງລຸ້ນເບິ່ງພີ່ນ້ອງ ໄປຈອບເບິ່ງນຳກັນ ຊິເປັນຈັ່ງໃດ. ໝໍ້ປາໄປກ່ອນ. ຄັນໄກ່ມັນກໍໜ້າຈະບິນ. ຕອນນີ້ກໍມາເຈາະຢູ່ກົກໄມ້ ໝາກໄຮມັນເກົ່າ. ເມື່ອກີ້ນີ້ມາຮອດປຶບ ນັ່ງພໍຄາວຊ້ຳ ກໍພໍດີນົກນັ້ນມາ ນົກຫົວງອກ ບໍ່ຈັກຊື່ມັນ ເພິ່ນຍິງບາດໜຶ່ງ ຖືກຂົນຜຸ ສົງໄສບໍ່ຕາຍ. ມັນສຸກເສີນໂພດ ມາຮອດປຶບ ບິນມາປຶບໃກ້ໆໜຶ່ງ ບໍ່ຈັກຊິເຮັດເລີຍ ຍົກໃສ່ ມັນກໍບັງໜ້ອຍໜຶ່ງ ຍົກປືນຖ້າດົນໜຶ່ງ ເພື່ອຊິໄດ້ຍິງ ປອດແຂນ ບໍ່ມີໝ່ອງກາດຊ້ຳ ມັນເປັນແບນເລີຍ ຕີງກໍຕີງບໍ່ໄດ້ ມັນຢູ່ຕໍ່ໜ້າເລີຍ. ຍິງຂົນຜຸໄປ. ມາລອງມາລຸ້ນຕໍ່ອີກ. ນີ້ເປັນທີ່ທີ່ເຮົາມາເຝົ້າເນາະ ນີ້ ມາໝາກໄຮຫີນ ໝາກໄຮຫີນ ໝາກໄຮຜາ ເພາະວ່າໝາກໄຮມັກເກີດຢູ່ຕາມຜາຫີນ. ບໍ່ເຂົ້າພີ່ນ້ອງ ມື້ນີ້ໄດ້ຍິງນົກໂຕດຽວ ແລ້ວເລີຍ ບໍ່ມີນົກເກີນເຂົ້າເລີຍ ຍິງຖືກບໍ່ຕາຍ. ໂອ້ຍ ມັນຈັກຖືກໃສແລ້ວ ຂົນຜຸ ບໍ່ຕາຍຊ້ຳ. ເຮົາກໍຊິຍ່າງເລາະກັບບາດນີ້ ແຕ່ວ່າຊິກັບທາງໃໝ່ບາດນີ້ ບໍ່ໄປທາງເກົ່າມື້ວານນີ້ ຊິລອງເລາະທາງໃໝ່ ແຕ່ວ່າກໍຊິບໍ່ໄກຈາກທາງເກົ່າ ຢ້ານລືມ ຢ້ານລືມກັບ ໄປບໍ່ຫ່າງປານໃດ ແຕ່ຄົນລະເບື້ອງ. ຊິເປັນຈັ່ງໃດ? ສວຍລະ 8 ໂມງເຄິ່ງເລີຍເດ້ 8 ໂມງເຄິ່ງ 9 ໂມງຍັງໄປລະ. ປາ ກົກໝູ່ປາສອງກົກຢູ່ນີ້ ສາມກົກ ກົກທີສາມຍັງນ້ອຍ ຍັງບໍ່ທັນເປັນ ເປັນແລ້ວສອງກົກ ຫຼົ່ນ. ມີຫອຍຂີ້ປາ ເປັນຫຍັງກິນ ໜ້າຈະແມ່ນກະແຕເປັນ ກິນບໍ່ດົນເດ້ ປຽກ ເຮົາກໍກິນມື້ເຊົ້າແຮະ. ອັນນີ້ກໍທີມງານນາຍພານເພິ່ນມາແລ້ວ. ໂອ້ ນາຍພານສົມບູນເພິ່ນໝານເດ້ມື້ນີ້ເພິ່ນ ໄກ່ຕົວໜຶ່ງ ກະຮອກຕົວໜຶ່ງ ເຮົານອນຢູ່ຫັ້ນນະ ກະແຕສອງ ເຮົາໄປນອນນະ ແລ້ວກໍມີນົກ ນົກເຂົາຂຽວອີກຕົວໜຶ່ງ. ໂອ້ ເພິ່ນໝານຜູ້ດຽວເໝົາເລີຍມື້ນີ້ ກົກນັ້ນກໍເຂົາ ໝານ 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 ນີ້ ເບິ່ງຄືຂີ້ນົກຄວາຍ ໄກ່ໃຫຍ່ເລີຍ ກົ້ນໃຫຍ່ໆ ຂາວໆ ນະ. ຢູ່ໃກ້ບໍ່ກົກໄຮ່? ຮະ? ໃກ້ບໍ່ກົກໄຮ່? ໂອ້ ແຕ່ພີ້ໄປ ໄກ ໄກເຕີບເລີຍ ແຕ່ພີ້ໄປ. ຖ້າໄປຢູ່ຫັ້ນເທື່ອບໍ່ໄກ ຫ້ວຍເຕີຍ. ເອີ ແຕ່ຫ້ວຍເຕີຍໄປພຸ້ນອີກ. ເອີ ມັນຢູ່ພູ້ນຕີນດານພຸ້ນ. ໂອ້ຍ ຢາກໄປເດ້ ຢາກໄປນັ່ງກົກໄຮ່. ໂອ້ຍ ຄືໄປເພິກພານນັ້ນ. ຖ້າໄປກິນເຂົ້າ ໂອ້ ບໍ່ມາງ່າຍເດ້ ມັນຫາກະຫຼົ່ນ ມັນຫາກະເຫີມນຳອະ. ກົກບໍ່ໃຫຍ່ຊ່ຳນີ້ໜຶ່ງກົກມັນ. ຍັງເບິ່ງ ມັນຍັງຂຽວໆ ຢູ່ເທິງກະ ຂຽວໆ ເຫຼືອງໆ. ເອີ ມັນກະເລີ່ມຊິສຸກນະ ເບິ່ງຫາກະເຫີມ. ໂອ້ ມາກິນກາງເວັນໂລດ. ໂອ້ ມັນງຽບເນາະ. ເອີ ມັນງຽບຄົນເດ້. ໂອ້ ຟານມາກິນກົກໝາກປາງ. ໂອ້ ເຫຼືອໃຈຢາກຮ້າຍຕົວເອງນີ້ ຈັກຫ້າວບໍ່ ຖ້າມັນທ່ວງຢູ່ບົນຂ້າງນີ້ ຂ້ອຍເຫັນຜ່ານນະ. ນີ້ຫ້ອງແນວຊອມຈຶ່ງຢູ່ເນາະ ເພິ່ງຢອງຢອກມາ. ມານີ້ ຟານເຫັນຄົນກ່ອນ ບໍ່ຜ່ານປຸບປັບໄປເລີຍ. ໂອ້ຍ ຊິແມ່ນມັນເຮັດໄດ້ກະໃນນີ້ກະໄດ້. ເອີ ໂດດປັບປັບປັບນີ້ ໄປນີ້ຢູ່ປັດໂພດນີ້. ເອົາຈະບໍ່ ບໍ່ຮອດ 10 ແມັດ ບໍ່ຍິງແລ້ວ. ສົງໄສມັນຕື່ນກັນແລ່ນຈຸດໆ ໄປນີ້ ຄືຊິບໍ່ໄກດອກ. ແລ້ວຄົນໄປຕ້ອງມັນເນາະ. ມັນຍັງເອົາມາກິນນີ້ ນັ່ງເພິກຢູ່ຫັ້ນບາດນີ້ ໂທຢູ່ຫັ້ນແຫຼະກະໄດ້ ຍ້ອຍມາ ມາຕ້ອງເບິ່ງ ເພິ່ນໝານ ຫ້າແຕ້ມເພິ່ນມາມື້ນີ້. ໂອ້ ຖ້າເຫັນກົກໄມ້ປາ ເຮັດແລ້ວກໍ ນີ້ສອງໂຕເດ້ ຢູ່ນຳກັນນີ້ແຫຼະ. ຄືແມ່ນໂຕນີ້ ໂຕນັ້ນມັນໃຫຍ່ກວ່າໂຕນີ້ ໂຕຍັງນັ້ນ. ໂຕນີ້ຄືແມ່ນຢູ່ໃກ້ແມ່ ໃກ້ແມ່ບໍ່ໄດ້ ມັນມາ. ເອີ ໂຕຢູ່ນ້ອຍມາ. ອັນນັ້ນບໍ່ມາ ຄັນມັນເກົ່າ. ລີບເນາະ ເຮົາຢູ່ເມືອງໃຫຍ່ມາ ນີ້ໃກ້ແມ່ໂຕນັ້ນ. ຂ້ອຍຄືກັນນະ ມື້ເຊົ້າ ຄັນຢູ່ໃກ້ໆ ນີ້ ຖ້າບໍ່ມາ ບໍ່ມາ ຂ້ອຍກໍແອວ ມັນກໍຍັງຄັນຢູ່ໃກ້ ໆ. ມີແຕ່ແມ່ລະຢູ່ຫັ້ນ ແອວຈັ່ງໃດກໍບໍ່ມາ. ມັນບໍ່ມາ ມັນມີແຕ່ ຫຍັບອອກ ຫຍັບອອກ ອ້າວ ຂ້ອຍຟັງມັນສຽງນົກ ມັນມີສອງໂຕ. ໂອ້ ຄືຊິແມ່ນມີໃກ້ແມ່ແລ້ວວະ. ໂອ້ ໃນກົກມະມ່ວງເຈີ ກົກມະມ່ວງຫັກ ອັນເຮົາຕັດນັ້ນນະ ຂີ້ຍັງໃໝ່ໆ ຢູ່ຫັ້ນ. ມີຮອຍຢູ່ກົກໝວກພຸ້ນນະ ເບິ່ງຫັ້ນນະ. ຄົວ ຄົວບາດນີ້ ໄກ່ລຽບຮ້ອຍ ນົກລຽບຮ້ອຍ. ຄົວນົກກັບກະແຕ ເຄື່ອງໃນ. ຄົວ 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 ຄົວສັດປ່າພີ່ນ້ອງ ນົກກັບກະແຕໃສ່ກັນ ເຄື່ອງໃນໄກ່ພ້ອມ. ເຂົ້າເຊົ້າບໍ່ທັນໄດ້ກິນເດ້ນີ້ ກິນທ່ຽງບາດດຽວ. ມາປ່ານີ້ຕ້ອງກິນແບບນີ້ມັນຈັ່ງແຊບ. ຄັນໄປກິນເຊົ້າ ກິນທ່ຽງ ກິນແລງ ໂອ້ຍ ມັນກໍບໍ່ຢາກຄັກປານໃດ. ກິນແບບນີ້ຄັກແຊບ. ເຄື່ອງປຸງບໍ່ຄົບກໍແຊບ. ມາກິນເຂົ້າພີ່ນ້ອງ ຮຽບຮ້ອຍແລ້ວ. ກິນເຂົ້າເຊົ້າເຂົ້າສວຍ ເຂົ້າເຊົ້າເຂົ້າທ່ຽງພ້ອມກັນ ເຂົ້າເຊົ້າເຂົ້າທ່ຽງ. ໄປຫາພານແອັດ ບ່າວໄກ່ ໄປນອນຄືນໜຶ່ງ ບໍ່ມຸ້ງຄືນຊ້ຳ ກໍໄດ້ເມືອປະ ເກີດສຸກເສີນ ນາຍພານທອງສາເຈັບທ້ອງ ພາເມືອທ່ຽງຄືນເລີຍ. ຮອດນອນປະມານຊົ່ວໂມງ 2 ຊົ່ວໂມງ ເຊົ້າມາ ນາຍພານທອງເພິ່ນຊວນມາ ມາຕໍ່ອີກເນາະ. ເພິ່ນມາ ຕັ້ງໃຈຊິມາພໍແຮງນະ ມາບໍ່ໄດ້ເຮັດຫຍັງຊ້ຳ ກໍໄດ້ກັບ ບໍ່ຍອມນະ. ຍ່າງໄວ້ ກະຮອກກະໄນ ກະຮອກກະແຕ ແລ້ວກະໄກ່ ເຮົາຍ່າງໄວ້. ທີມງານກຽມຍ້າຍມື້ນີ້ ຍ້າຍທີ່ພັກ ເພາະວ່າຢູ່ນີ້ບໍ່ຄັກລະ ໄປບ່ອນໃໝ່ ຫາກິນບ່ອນໃໝ່ບາດນີ້ ບາງເທື່ອມັນໝານ ຢູ່ນີ້ບໍ່ຢາກໝານປານໃດ. ຫາກຽມຍ້າຍໄປພຸ້ນ ຍ້າຍໄປບ່ອນນາຍພານເພິ່ນເຈີບ່ອນໃໝ່ແລ້ວວ່າຊັ້ນ ຄັກກວ່າເກົ່າວ່າຊັ້ນ ເຮົາກໍເລີຍຊິຍ້າຍໄປ. ເອົາ ປານນີ້ມື້ແລງຢ້ານຢູ່. ມັນນັ່ງເຝົ້າກົກໄມ້ເນາະ ຈອບຍິງນົກເຫຼືອງ ໄກ່ປ່າ ໄກ່ປ່າມັນມາເຄ່ຍກິນໝາກໄມ້ ເຫັນຫ້ວຍໃໝ່ໆ ໃໝ່ໆ ເຮົາກໍໄປ. ມັນມີໝາກໄຮສອງຕົ້ນ ນາຍພານໃຫຍ່ເພິ່ນຜູ້ໜຶ່ງເຝົ້າໝາກໄຮຕົ້ນນັ້ນ ຕົ້ນໃຫຍ່ຕົ້ນສູງຕົ້ນ ວ່າໄກ່ເຂົ້າຫຼາຍຢູ່ຫັ້ນ ແລ້ວຍິງໄກ່ ກໍເລີຍມາເຝົ້າໝາກໄຮພວກນີ້. ໃນພວກນີ້ກໍມີໄກ່ເຂົ້າຄືກັນ ແຕ່ມີຫ້ວຍບໍ່ຫຼາຍ ບໍ່ຫຼາຍເທົ່າຕົວນັ້ນ ແລ້ວກໍນົກເຫຼືອງ ຢູ່ພຸ້ນທັງນົກທັງໄກ່ຫຼາຍ ແຕ່ມັນສູງ ຕົ້ນໄຮມັນສູງໂພດ ກໍເລີຍມາເຝົ້າຕົ້ນນີ້ ຕ່ຳແດ່ ເບິ່ງຊິໄດ້ຍິງຢູ່ບໍ່ນີ້. ແມງ ໂອ້ ຫຼາຍແທ້ ມືນຕາກໍບໍ່ຂຶ້ນ ປິດມັນຊິເບິດ ຫຼາຍເກີນ. ໝານນົກຂົວພີ່ນ້ອງ ເມື່ອກີ້ນີ້ມາທາງຫຼັງ ຍິງເລີຍ ມືນຕາບໍ່ຂຶ້ນເລີຍ. ເບິ່ງຢູ່ໃນໝວກເຈົ້າ ໃນໝວກເຈົ້າ. ເອີ ເບິດ ບໍ່ຈັກຊິເຮັດຫຍັງນີ້. ໂອ້ ເຮັດຫຍັງກໍບໍ່ໄດ້ ແມງໄມ້ ເລີ່ມເຂົ້າເລີຍ. ນັ່ງໄປນັ່ງມາ ຟ້າຮ້ອງຄຶມໆ ຄຶ້ມມາ ຝົນຊິຕົກ. ນົກກໍບໍ່ເຂົ້າເດ້ ຟ້າຮ້ອງຄຶ້ມ. ຊິໄດ້ປົກຝົນກ່ອນພີ່ນ້ອງ. ໂອ້ ຝົນຊິມາໄຫຼມາ ຝົນຕົກກໍດີ ຄັນໃນມື້ແລງນີ້ ບໍ່ໄດ້ຈັບອຶ່ງ. ບໍ່ເຂົ້າຊ້ຳພີ່ນ້ອງ ຈັກໄປທາງໃດເບິດ ຍ່າງກັບ. ຕອນນີ້ກໍກັບມາຮອດທີ່ພັກແລ້ວພີ່ນ້ອງ. ໂອ້ ແບັດເບິດພີ່ນ້ອງ ຂົ້ວນົກ ຂົ້ວນົກ ຕອນຂົ້ວບໍ່ໄດ້ເຮັດໃຫ້ເບິ່ງ ເພາະວ່າແບັດເບິດນະ ແບັດບໍ່ກຸ້ມແຫຼະ ແບັດເບິດແລ້ວ. ມາເດີ ກິນເຂົ້າເດີພີ່ນ້ອງເດີ ບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງເດີ ເພາະວ່າແບັດເບິດ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້. ສະຫຼຸບກໍຄືໄດ້ກິນເຂົ້າກັບຂົ້ວນົກມື້ນີ້ ຂົ້ວນົກຂົ້ວ. ໂຊກດີມື້ນີ້ ໂຊກດີເບິດທຸກຄົນເດີ.